ຂ່າວດີເດີ ມື້ນີ້ກໍໄດ້. ໂດຍ. ຖືວ່າສ່ຳນີ້ກະ ສຳລັບເຮົາກະຫຼາຍແລ້ວສ່ຳນີ້ເນາະ. ໂດຍ. ກະມີທັງພໍ່ກັບແມ່ຫັ້ນແຫຼະ ພໍ່ຮັກແມ່ຮັກ ຊຸມເຮົານຳກັນ. ໂດຍ. ທັງພໍ່ວົງກັບແມ່ແລ່ນ. ໂດຍ. ຈື່ຢູ່ບໍ່ຊື່ເພິ່ນ? ໂດຍ ເພາະວ່າເພິ່ນເຄີຍຝາກ ອັນນີ້ເນາະ ພາກັນເຮັດເຮືອບໍ? ໂດຍ ສະບາຍດີ. ສະບາຍດີເດີ. ເຮັດຫຍັງເນາະນີ້? ໂອ້ຍ ອັນນີ້ມັນຂາດ ຫຍິບ ແຍງອັນນີ້ແຫຼະ ເອົາໄປໃສ່ແລ້ວພັດກະປູກັດ ບໍ່ມີເວລາໄປຢາມ. ເອີ້ນຫຼົງ ຫຼົງບໍ? ແມ່ນ. ໂອ້ ເພາະວ່າແບບວ່າ ມັນມີຫຼາຍທາງເຂົ້າຫຼາຍທາງອອກ ມັນເປັນຮູເປັນຮູໄປແລ້ວເພິ່ນເອີ້ນຫຼົງ. ອັນນີ້ມັນເຂົ້າໃນໃສຊະນີ້ຮະ? ເດ້ ມັນມີຮູທາງຂ້າງ ມັນຊິມີຢູ່ທາງນີ້ແຫຼະ ທາງພຸ້ນ. ເປັນຫຍັງລະຕິ ເມື່ອຍບໍ່? ແບບຮູ້ສຶກເຈັບແອວຊື່ໆ ເພາະວ່າເຮົາຍ່າງແລ້ວກໍກົ້ມໃຫ້ມັນນີ້ ແຕ່ກໍທຳມະດາ. ໂດຍ ຖືວ່າຜ່ານພົ້ນໄປດ້ວຍດີເນາະພີ່ນ້ອງເນາະ. ແມ່ນ ງານແຕ່ງນ້ອງພູວົງ ແລະກະນ້ອງວັນທອງ ທອງວັນ ພີ່ນ້ອງເອີຍ. ຈັກເປັນແນວໃດທາງພຸ້ນກະເນາະ ໂຕະເຕັນຕັ່ງກະຍັງບໍ່ໄດ້ເຂົ້າໄປ ຢູ່ພັກຜ່ອນພີ່ນ້ອງເອີຍ. ແມ່ນ ປ້າ ປວດແອວປວດຫຼັງ ວ່າຊິໄປຫາຝຸ່ນຂີ້ໄກ່ມາໃສ່ຢູ່. ເອົາເຮັດຝຸ່ນ ປູກຜັກບົ້ງເນາະ. ແມ່ນ. ບອກນ້ອງລາຕີແດ່ເດີພີ່ນ້ອງເອີຍ ຄອມເມັນບອກແດ່ ໃຜຮູ້ຈັກສູດປູກກໍໄດ້. ແຕ່ວ່າລາຕີນີ້ບໍ່ໄດ້ໃສ່ປຸ໋ຍເດີພີ່ນ້ອງ ຊຸມເຮົາປູກບໍ່ໄດ້ໃສ່ປຸ໋ຍ. ວ່າຊິຫາຝຸ່ນທຳມະຊາດມາໃສ່ ພໍໄດ້ກິນແບບ ເພາະວ່າຂີ້ເຫຼືອມັນກໍເປັນປຸ໋ຍແຫຼະເນາະ. ແມ່ນ ໃສ່ຝຸ່ນເພີ່ມອີກໜ້ອຍໜຶ່ງ. ແມ່ນ ຜັກຊີລາວເຮົານີ້ແຫຼະພີ່ນ້ອງ ໜາແຮງເລີຍ ຫາຍັງບໍ່ທັນຂຶ້ນ ຍ້ອນເອົາ. ປູກພໍໄດ້ກິນ. ທາງພຸ້ນກໍປູກບໍ່ ສາວແຫຼມ ທາງພຸ້ນກໍໄດ້ ປູກຄືກັນ. ອໍ ໃນຮົ້ວນີ້ຈັກວ່າໄດ້ຢູ່ 20 ບໍ່ລະຕິ? ປະມານນັ້ນແຫຼະ ປະມານ 20 ເນາະ. ລາຕີເຮັດຖ່ານແຕ່ອາຍຸ 3 ປີພີ່ນ້ອງ. ຕອນນີ້ເທົ່າໃດລາຕີ? 19 ແຫຼະ. ເວລາລູກຫຼານບໍ່ຢູ່ເນາະ ແມ່ເຖົ້າເພິ່ນຫາແນວມາໂຕ່ງພີ່ນ້ອງເອີຍ. ນີ້ ຫາແນວມາໂຕ່ງ ມາໂຕ່ງໄວ້. ນີ້ກໍຮົ່ວ ຈັກແມ່ນຮົ່ວຢູ່ໃສພີ່ນ້ອງເອີຍ ພຸ້ນ ມັນຮົ່ວເບິດເລີຍນະ ເຮືອນຊານນີ້ບໍ່ເປັນຕາແລ້ວພີ່ນ້ອງເອີຍ. ນີ້ ອັນນີ້ຫັ້ນໂຕ່ງນ້ຳຮົ່ວເດີພີ່ນ້ອງເດີເນາະ ບໍ່ແມ່ນວ່າ ມັນຮົ່ວເຊິ່ງນີ້ພີ່ນ້ອງເອີຍ. ນີ້ ປອງນີ້ສຸດເລັ່ງເລີຍ ນີ້. ອຸດຢູ່ ຫາກວ່າແບບມຸງແບບກວມລ່ອງຫັ້ນນະ ຄວາມໝາຍຫະ. ອັນນີ້ຫັ້ນແຮງບໍ່ເວົ້າແລ້ວ ອັນນີ້ພຸ້ນ ກວມລ່ອງສຸດເລັ່ງເລີຍ. ອັນນີ້ເທິງເຮືອນພີ່ນ້ອງເອີຍ ເທິງເພດານ. ໂທ້ ພີ່ນ້ອງເນາະ ບັນຍາກາດແດດແຈ່ມພີ່ນ້ອງເອີຍ ຢູ່ເຮືອນຢູ່ຊານເດີເນາະພີ່ນ້ອງເນາະ. ມື້ນີ້ກໍໄດ້ເມື່ອຍເພຍແຮງພີ່ນ້ອງເອີຍ ໄປພັກຜ່ອນກ່ອນ ຍັງບໍ່ໄດ້ໄປທາງໃດຢູ່ເນາະ. ໂທ້ ພີ່ນ້ອງເອີຍ ຖ່ານ ເບິ່ງຖ່ານແດ່ພີ່ນ້ອງເອີຍ ແລ້ວຈາກນ້ອງພູວົງ ແລ້ວກະພີ້ແຫຼະເນາະ ຖ່ານຊິໄໝ້ເບິດແຫຼະພີ່ນ້ອງເອີຍ ຂາຍກະ 10 ກວ່າສອບແລ້ວເນາະ ຍັງໄໝ້ຕວດໆຢູ່. ຫຼາຍທ່ານວ່າ ບ່າວພາມີບໍ່ໄດ້ເຮັດຖ່ານບໍ່ເນາະ ກໍຍັງເຮັດຄືເກົ່າພີ່ນ້ອງເອີຍ. ຖ່ານກໍຂຶ້ນລາຄາ ດຽວນີ້ສອບໜຶ່ງກໍ 40 ກວ່າພັນພຸ້ນ ກໍຍັງເຮັດແຫຼະພີ່ນ້ອງເອີຍ ດີກວ່າເຮົາຊິຊື້ເພິ່ນເນາະ ເພາະວ່າເຮົາກໍຍັງມີເຫື່ອແຮງເຮັດໄດ້ພີ່ນ້ອງເອີຍ ເຮົາກໍເຮັດໄປເນາະ. ຄັນອີ່ຫຍັງຊິຊື້ ມີຫຍັງກໍຊື້ ມີຫຍັງກໍຊື້ ມັນກະເບິດແຫຼະພີ່ນ້ອງເອີຍ ເງິນເນາະ. ໂດຍ ເອົ້າ ພີ່ນ້ອງເອີຍ ຄວັນກຸ້ມໆ ກະລຸກກຸກກົວຄືເກົ່າ. ສ່ຳມີລູກນ້ອຍໄດ້ເຮັດຖ່ານກໍໄດ້ເນາະ. ນີ້ກໍຕັດໄມ້ໄຜ່ອອກພີ່ນ້ອງເອີຍ ທາງໜ້າເຮືອນນີ້ ໃຫ້ຫາເພິ່ນມາຂຸດໃຫ້ພີ່ນ້ອງເອີຍ. ທີ່ບ່າວພາມີຕັດນັ້ນ ຫຼາຍທ່ານເພິ່ນກໍວ່າ ບ່າວພາມີບໍ່ເອົາໄວ້ກິນອັນໜໍ່ມັນບໍ່ ວ່າເນາະ. ຢາກເອົາໄວ້ຢູ່ພີ່ນ້ອງເອີຍ ມັນສູງເນາະ ຫາເຫັນບໍ່ 10 ປາຍແມັດພີ່ນ້ອງເອີຍ ຕີຫຼັງຄາຕຶມຕັ້ມຕຶມຕັ້ມຢູ່ ມັນຖືກສາຍໄຟແດ່ເນາະ. ບ່າວພາມີກໍເລີຍຕັດອອກ ຕົວຂອງບ່າວພາມີຫະພີ່ນ້ອງເອີຍ. ໂດຍ ເອົາ ເຂົ້າໄປຫານ້ອງສາວກັບນ້ອງເຂີຍກ່ອນພີ່ນ້ອງເອີຍ. ບັກຫຸ່ງກະໝາກບໍ່ຫຼາຍພີ່ນ້ອງເອີຍ ສູງແຫຼະ ເກັບໄປຊ່ວງໂຮງທານໃນຊ່ວງນັ້ນແດ່ເນາະ ພາກັນຕຳຍຳໄປທຳບຸນ. ອັນນີ້ມາເບິ່ງນ້ອງສາວກັບນ້ອງເຂີຍເພິ່ນ ຈັກພາກັນປູກຫຍັງພີ່ນ້ອງເອີຍ. ເພາະວ່າກໍຊື້ນ້ຳແຫຼະພີ່ນ້ອງເອີຍ ຫົດ ຊື້ນ້ຳຫົດເນາະ. ຝົນຕົກກໍຍັງຊື້ ເພາະວ່າມັນເປື້ອນນ້ຳຝົນກໍໄດ້ ມັນມີໃບໄມ້ເນາະ. ຢາກປູກຜັກບົ້ງບໍ່ ຫຼືຜັກອີ່ຫຍັງພີ່ນ້ອງເອີຍ ຜູ້ເຮັດ ຫັນແຕ່ເພິ່ນຖ່າຍຄລິບ ຄືຊິແມ່ນຜັກບົ້ງກັບຜັກຊີພີ່ນ້ອງເອີຍ ມີຜັກບົ່ວແດ່ ພໍໄດ້ຕົ້ມໃສ່ແກງເນາະ. ແຕ່ກີ້ບ່າວພາມີກໍປູກພີ່ນ້ອງເອີຍ ດຽວນີ້ວຽກຫຼາຍແລ້ວກໍບໍ່ໄດ້ປູກ. ອັນນີ້ເພິ່ນປູກຜັກຊີພີ່ນ້ອງເອີຍ. ໂທ້ ອັນນີ້ຄືຊິແມ່ນນານຜັກຫອມປ້ອມ ແມ່ນຫຍັງເດ້ເນາະ ຍາວຂະຫຼາດຢູ່ພີ່ນ້ອງເອີຍ ອັນນີ້. ໂທ້ ຂ້ອຍຍັງບໍ່ຮູ້ ເຮືອບໍ່ອັນນີ້ເນາະ ພາກັນເຮັດເຮືອບໍ່? ໂດຍ ສະບາຍດີ. ສະບາຍດີເດີ. ເຮັດຫຍັງເນາະນີ້? ໂອ້ຍ ອັນນີ້ມັນຂາດ ຫຍິບ ແຍງອັນນີ້ແຫຼະ ເອົາໄປໃສ່ໃນຜັດກະປູກັດ ບໍ່ມີເວລາໄປຢາມ. ເອີ້ນຫຼົງ ຫຼົງບໍ່? ແມ່ນ. ໂອ້ ເພາະວ່າແບບວ່າ ມັນມີຫຼາຍທາງເຂົ້າຫຼາຍທາງອອກ ມັນເປັນຮູເປັນຮູໄປ ແລ້ວເພິ່ນເອີ້ນຫຼົງ. ອັນນີ້ມັນເຂົ້າໃນໃສຊັ້ນນີ້ຫະ? ເດ້ ມັນມີຮູທາງຂ້າງ ມັນຊິມີຢູ່ທາງນີ້ແຫຼະ. ໂອ້ ທາງພຸ້ນບໍ່? ໃນແຖວນອກນີ້ບໍ່ມີ. ມັນປະໄວ້ ບໍ່ມີເວລາໄປຢາມ. ບັດນີ້ຫັ້ນ ໂອ້ ຄືວ່າແລ້ວ ເຮົາກໍໄປຊ່ອຍວຽກພູວົງເນາະ. ແມ່ນ ໄດ້ບໍ່ ອັນມັນ ແບບຍາດ ຕົວມັນຖືກນະ? ຍາດເວລາໄປຢາມໄດ້ຢູ່ ເອົາມາໃຫ້ແມ່ເຖົ້າເພິ່ນຂົ້ວຢູ່. ກົບກໍໄດ້ຕົວໜຶ່ງເນາະ. ໄດ້ກົບຕິ? ເຂົ້າແບບຫຼາຍຢ່າງ ເຂົ້າເບິດເລີຍ. ເຂົ້າ ແຕ່ວ່າ ບໍ່ເຄີຍພໍ້ງູບໍ່ລະຕິ? ມີຢູ່ໃນວານນີ້ເນາະ ແຕ່ວ່າງູ ຄືຊິແມ່ນງູເຂົ້າ ແຕ່ມັນລຸອອກແລ້ວ ແຕ່ວ່າ ມັນຂາດ. ໂອ້ ເຫັນບໍ່ເດ ໃນຮູໂປ່ງໆນີ້ ຕົວບັກໃຫຍ່ ງູຕິ? ງູລຸອອກ ໂພດນີ້ເນາະພີ່ນ້ອງ ຍາວໄດ້ຫຼາຍເຕີບຢູ່ໄດ໋ນີ້ເນາະ. ແມ່ນ ອັນນີ້ກໍພີ່ ເຂົາເອີ້ນວ່າຫຼົງເພິ່ນວ່າພີ່ນ້ອງເອີຍ. ເຮົາໄປໃສ່ໄວ້ແບບວ່າເຮົາບໍ່ຢາກໄປສອນໄປຫຍັງ ເຮົາມີແຕ່ຖ້າໄປຢາມເອົາຊື່ໆ ຈັ່ງບໍ່ເມື່ອຍ. ໂດຍ ສອນພະເຈົ້າ. ອັນນີ້ເຂົາເອີ້ນວ່າຫຼົງເນາະ. ແມ່ນ. ເປັນຈັ່ງໃດລະຕິ ເມື່ອຍບໍ່? ແບບຮູ້ສຶກເຈັບແອວຊື່ໆ ເພາະວ່າເຮົາຍ່າງແລ້ວກໍກົ້ມໃຫ້ມັນນີ້ ແຕ່ກໍທຳມະດາ. ໂດຍ ຖືວ່າຜ່ານພົ້ນໄປດ້ວຍດີເນາະພີ່ນ້ອງເນາະ. ແມ່ນ ງານແຕ່ງນ້ອງພູວົງ ແລະກະນ້ອງວັນທອງ ທອງວັນ ພີ່ນ້ອງເອີຍ. ຈັກເປັນແນວໃດທາງພຸ້ນກະເນາະ ໂຕະເຕັນຕັ່ງກະຍັງບໍ່ໄດ້ເຂົ້າໄປຢູ່ ພັກຜ່ອນພີ່ນ້ອງເອີຍ. ແມ່ນ. ປ້າ ປວດແອວປວດຫຼັງແຮງ. ມື້ນັ້ນນະຕື່ນ 4 ໂມງເນາະ ໄປຕະຫຼາດ ມາກໍເບິດມື້ພີ່ນ້ອງເອີຍ. ມື້ວານນີ້ກໍລາຕີໄປແຕ່ຈັກໂມງວານນີ້? 1 ໂມງ. ໄປຊ່ອຍວຽກພູວົງແຕ່ 1 ໂມງ. ແມ່ນ ໄປໜຶ້ງເຂົ້າດັງໄຟຫັ້ນແຫຼະ ຈົນສວຍ. ອໍ ແລ້ວກໍເຮັດທຸກຢ່າງເນາະ. ຄຳວ່າໝູ່ພີ່ນ້ອງເອີຍ ສະຫຼະໂສດແລ້ວ ພູວົງນີ້ເປັນຈັ່ງໃດເນາະ ຄືນນີ້ເນາະ ຄືນແລກ ຍັງບໍ່ໄດ້ໄປຖາມຂ່າວເບິ່ງຢູ່ພີ່ນ້ອງເອີຍ. ບໍ່ໄດ້ລົງຄລິບກໍຫຼາຍມື້ແລ້ວໄດ໋ເພິ່ນນະເນາະ. ລົງແລ້ວເຊົ້ານີ້. ລົງແລ້ວບໍ່? ເພາະວ່າວານນີ້ຈັບກ້ອງໃຫ້ເພິ່ນ. ໂອ້ ຖ່າຍສອງຄລິບ ຕອນແຕ່ງໜ້າຫັ້ນບໍ່? ແມ່ນ ແລ້ວກໍມີຕອນແຫ່ເຂີຍ. ໂດຍ ລຽບຮ້ອຍຜ່ານພົ້ນໄປພີ່ນ້ອງເອີຍ. ງານນ້ອຍໆ ແຕ່ວ່າອົບອຸ່ນເນາະ. ແມ່ນ. ໂດຍ ຂອບບຸນຂອບຄຸນພີ່ນ້ອງພໍ່ວົງແມ່ແລ່ນເນາະ ພີ່ນ້ອງເນາະ ແມ່ລັດ ແມ່ເຮືອງ ແມ່ບິ້ງ ພໍ່ເພັດເນາະ ທີ່ວ່າ ໂດຍ ໄດ້ຊົດຊ່ອຍເຂົ້າມາ. ປ້າ ພວກເຮົາກໍບໍ່ໄດ້ຖິ້ມກັນພີ່ນ້ອງເອີຍ ຊ່ອຍຈົນສຸດຝັ່ງເນາະ. ແມ່ນ. ຂ້ອຍກະເວົ້າຫັ້ນເວົ້ານີ້ມື້ວານນີ້ລາຕີເອີຍເນາະ ເຖົ້າແກ່ເນາະ ເພິ່ນມາລົມກັນ. ແມ່ນ. ບັດທາງຍາຍທອງພັດຄືຮູ້ແຫຼະພີ່ນ້ອງເອີຍ ລາວກໍແບບຊັ້ນເນາະ ຈັກຊິວ່າແນວໃດ ຖາມລຳໄປລຳມາ ແລະວານນີ້ກໍໄດ້ ຈົນແລ້ວຈົນທົ່ວ. ໂອ້ ແມ່ເຖົ້າທາງນອກຜູ້ປູກຫົວຊິງໄຄພີ່ນ້ອງເອີຍ. ໂອ້ຍ ເພິ່ນຂໍປູກນຳສາວເພັດບໍ່ລາຕີ? ແມ່ນ ປູກອັນ ອໍ ຫົວຊິງໄຄ. ເອົາຊະເນາະ ມື້ນີ້ກໍຕັ້ງພັກຜ່ອນນະຢູ່ເຮືອນ. ແມ່ນ. ພາກັນປູກອີ່ຫຍັງນັ້ນລາຕີ? ອັນທາງນັ້ນນະປູກຜັກຫອມ ແລ້ວກໍມີຜັກຫອມປ້ອມ. ອໍ ທັງຜັກຫອມປ້ອມ ແລ້ວກໍທັງຜັກຊີ ຜັກບົ້ງນຳ. ກັບໄປຊ່ອຍວຽກພູວົງຫັ້ນແຫຼະ ຍັງບໍ່ທັນໄດ້ໄປຫາຝຸ່ນຫຍັງມາໃສ່ເລີຍ ຍັງບໍ່ທັນໃສ່ຝຸ່ນ ກໍເລີຍຍັງບໍ່ທັນງາມປານໃດ. ແຕ່ກີ້ຫັ້ນ ອັນນີ້ຍັງວ່າມີບ່ອນປູກໜ້ອຍໜຶ່ງເນາະລາຕີ. ແມ່ນ. ແຕ່ກີ້ມີກໍໄມ້ໄຜ່ເດ້ພີ່ນ້ອງ. ບໍ່ມີບ່ອນປູກເລີຍແຕ່ເກົ່າ. ໂດຍ. ມີແຕ່ຊິມາຫົດ ວ່າຊິໄປຫາຝຸ່ນຂີ້ໄກ່ມາໃສ່ຢູ່ ຫາກໍຂຶ້ນນີ້ໄດ້ນີ້ ເພາະວ່າເຮົາໃຊ້ອັນຂີ້ເລື່ອຍດຳ ເອົາເຮັດຝຸ່ນ ປູກຜັກບົ້ງເນາະ. ແມ່ນ. ອັນບອກນ້ອງລາຕີແດ່ເດີພີ່ນ້ອງເອີຍ ຄອມເມັນບອກແດ່ ໃຜຮູ້ຈັກສູດປູກກໍໄດ້. ແຕ່ວ່າລາຕີນີ້ບໍ່ໄດ້ໃສ່ປຸຍເດີພີ່ນ້ອງ ຊຸມເຮົາປູກບໍ່ໄດ້ໃສ່ປຸຍ. ວ່າຊິຫາຝຸ່ນທຳມະຊາດມາໃສ່ ພໍໄດ້ກິນແບບ ເພາະວ່າຂີ້ເລື່ອຍມັນກໍເປັນປຸຍແຫຼະເນາະ. ແມ່ນ ໃສ່ຝຸ່ນເພີ່ມອີກໜ້ອຍໜຶ່ງ. ແມ່ນ ຜັກຊີລາວເຮົານີ້ແຫຼະພີ່ນ້ອງ. ໜາແຮງເລີຍຫາ ຍັງບໍ່ທັນຂຶ້ນ. ຍ້ອນເອົາ. ປູກພໍໄດ້ກິນ. ທາງພຸ້ນກໍປູກບໍ່ ສາວແຫຼມ ທາງພຸ້ນກໍໄດ້? ປູກຄືກັນ. ອໍ ຫຼາຍຢ່າງເລີຍທາງນັ້ນ ເພາະວ່າດິນກວ້າງເນາະ ກໍຕ້ອງໄດ້ປູກແຫຼະ. ໂດຍ ອົດເອົາເນາະ. ແມ່ນ. ພຸ້ນແຫຼະ ມີຮົ້ວມີຮາວຈຶ່ງໄປປູກພີ່ນ້ອງເອີຍ ຢູ່ດິນເຮົາພຸ້ນແຫຼະ ອົດເອົາ. ເຮົາປູກຜັກເຮົາກໍບໍ່ໄດ້ຊື້ ເຫັນບໍ່ພີ່ນ້ອງ ຂຽວງາມເດ້ ເພາະວ່າອັນເຮົາ ຮົາບໍ່ໄດ້ໃສ່ປຸຍເດ້ພີ່ນ້ອງ ມັນແບບວ່າທຳມະຊາດເນາະ. ແມ່ນ. ຈະປູກແຕ່ກີ້ກໍມີແຕ່ຈູດຂີ້ງົວໃສ່ ມັນຈັ່ງງາມ. ແມ່ນ ຫຸ່ງກໍປູກພໍໄດ້ກິນໜ້າເຮືອນນີ້ແຫຼະພີ່ນ້ອງເອີຍ. ຝົນຫາກະຕົກມື້ກ່ອນຫັ້ນ ວານນີ້ກະຕົກ ແຕ່ບໍ່ແຮງ ແປກເນາະ ຢູ່ພີ້ບໍ່ແຮງປານໃດວ່າ. ຜັກບົວກໍເອົາມາແຕ່ບ້ານພຸ້ນໃດ໋. ໂອ້ ຫາກະເອົາມາເໜັບ ຂຶ້ນຄັກຢູ່. ທີ່ໃສ່ດິນບລັອກນີ້ ເຮົາບໍ່ມີນ້ຳພີ່ນ້ອງເອີຍ. ແມ່ນ. ແລ້ວເຮົາກໍເຮັດແບບນີ້ໄວ້ຫັ້ນນະ ມັນກໍຊິບໍ່ເປືອງພື້ນທີ່ ແມ່ນ ປານໃດ ບໍ່ເປືອງພື້ນທີ່. ຫາເອົາເຟືອງແຫ້ງເນາະມາໃສ່. ມັນປົກງາມເດ້. ແມ່ນ ເຮົາພັດບໍ່ມີໄກ່ພີ່ນ້ອງເອີຍ ປົກກໍໄດ້ຢູ່ດອກ. ແຕ່ກີ້ຫາກໍໄມ້ໄຜ່ໄດ້ຢູ່ນີ້ເນາະລາຕີ. ຫາກະຂຸດ ບັກໃຫຍ່ນີ້ຂຸດອອກພີ່ນ້ອງເອີຍ ຈ້າງເພິ່ນຂຸດ. ທັງອາບແດ່ ແລ້ວກໍທັງອັນຫົດຜັກແດ່ ປະຢັດນ້ຳ. ຈະໄດ້ຊື້ຕະຫຼອດແຫຼະເນາະ ຕະຫຼອດແລ້ງຕະຫຼອດຝົນ ແມ່ນຊື້ນ້ຳແຖວເຮືອນນີ້. ອັນນີ້ຫັ້ນເຮົາຕໍ່ອອກຊື່ຫຼາຍເທື່ອແລ້ວເນາະລາຕີເນາະ. ແມ່ນ. ແຕ່ກີ້ດິນເຮົາຮອດຄາໃດແຕ່ກີ້? ມີແຕ່ຄານີ້ຈ້ະ. ຄາໃດ? ຄືຊິ ນີ້ແຫຼະເນາະ ຄາບ່ອນເຈົ້ານັ່ງ ແມ່ນ ແຖວນີ້ແຫຼະ. ແລ້ວກໍຫຍັບອອກໄປພີ່ນ້ອງເອີຍ ສອງເທື່ອໄດ໋ ສອງເທື່ອ ແມ່ນ ຊື້ ຈັ່ງຫຍັບຮອດພຸ້ນ ມັນຈັ່ງມີບ່ອນອັນນັ້ນແດ່. ແມ່ນ ແຕ່ເກົ່າຊິບໍ່ມີບ່ອນປູກຮອດຜັກຊ້ຳ. ແຕ່ກີ້ຫັ້ນ ຫອມ ບໍ່ໄດ້ລົມແຕ່ເຮືອນພີ່ນ້ອງເອີຍ. ແລ້ວກໍຊື້ຊ່ຳນີ້ແຫຼະເນາະ ຕໍ່ອອກມານີ້ຈັກເທົ່າໃດວະລາຕີ ເຮົາຊື້ຕອນນັ້ນນະ ຈັກໝື່ນ ຮອດ 20,000 ບໍ່? ມັນແດດ. ຮະ ຢູ່ບ່ອນກະເຕາະຫັ້ນເດ້. ອັນໃດເກາະ? ເບື້ອງຕັ້ງນະ. ບໍ່ລົດບໍ່? ໂອ້ເນາະ ຈັກໝື່ນເຮົາຊື້ນະລາຕີ. ດົນ ແລ້ວ ແຕ່ກີ້ນະ ພີ່ນະຊື້ໃຫ້ກໍຈັກເທົ່າໃດລືມແລ້ວເນາະ. ແມ່ນ. ລ່າສຸດກໍເທົ່າໃດ 30,000 ບໍ່ ເຮົາຊື້ນະ. ປະມານນັ້ນ. ຕໍ່ອອກມານີ້ແຫຼະພີ່ນ້ອງ ປະມານແມັດໜຶ່ງເນາະ ແຕ່ວ່າຄວາມຍາວນີ້ 25 ເນາະລາຕີ. ໂດຍ ຄວາມສັ້ນນະແມັດໜຶ່ງ. ກໍພໍປູກນຳເພິ່ນພີ່ນ້ອງເອີຍ ບໍ່ແມ່ນທີ່ເຮົາກໍໄດ້ນີ້ເດ້ ກໍຄ່າບໍ່ພາມີໄດ້ນີ້ກໍໄດ້ ຂໍປູກນຳລາວເນາະ ພໍໄດ້ເກັບກິນ. ແມ່ເຖົ້າປູກຫົວສີໄຄກໍເກີດແລ້ວເດ້ເນາະລາຕີ. ແມ່ນ ງາມແລ້ວ. ຫາກໍປູກໃໝ່ບໍ່ນີ້ຫະ? ໂຕນີ້ປູກໃໝ່ ໂຕນັ້ນນະຫາປູກດົນແລ້ວ ແຕ່ວ່າດິນມັນເປັນແບບ ອັນບາງຫີນຫຼາຍ ມັນບໍ່ງາມ ມັນນ້ອຍ. ຫາກ້ວຍອ້ອຍພັດງາມພີ່ນ້ອງເອີຍ. ແມ່ນ ບັດເຈາະນ້ຳພັດບໍ່ໄດ້ເນາະ ແຖວນີ້ກໍໄດ້ ກ້ວຍອ້ອຍຊ່ອຍປີນີ້ງາມຂະໜາດພີ່ນ້ອງ ເຮັດຫຍັງກໍໄດ້ ຂຽວທຶມ ເຫັນບໍ່ ກໍໜໍ່ໄມ້ໄຜ່ເພິ່ນເຈົ້າຂອງທີ່ນີ້ງາມ. ຕາກແຫ້ງກ່ອນແລ້ວເນາະ. ອັນນີ້ ກອງສຸດທ້າຍ ຫຍິບພີ່ນ້ອງເອີຍ ໄປໃສ່ມື້ໃດນີ້ລາຕີ? ໃສ່ໄດ້ສອງສາມເທື່ອແລ້ວ ຕອນແລກໆກໍໄດ້ກົບ ໄດ້ກະປູ ແລ້ວກໍກຸ້ງ ເພາະວ່າເອົາມາໃຫ້ແມ່ເຖົ້າເພິ່ນຂົ້ວ. ເຮັດໄປເນາະ ນອກຈາກໜໍ່ໄມ້ກໍກິນສັດທຳມະຊາດນີ້ແຫຼະພີ່ນ້ອງເອີຍ ເປັນກະປູກິນກຸ້ງເນາະ. ແມ່ນ. ນອກຈາກວ່າຊີ້ນຕະຫຼາດພີ່ນ້ອງເອີຍ ກໍແລ້ວເນາະ ອາຫານບ້ານເຮົາກໍຫາກິນແບບຊີ້ແຫຼະ ກິນກົບກິນຂຽດໄປ ກິນກະປູກິນຫອຍພີ່ນ້ອງເອີຍ ອາຫານບ້ານຝັ່ງລາວເຮົາ. ແຕ່ກິນແທ້ໆກໍຊີ້ນໝູເນາະລາຕີ. ແມ່ນ. ອັນງົວຊີ້ນອັນນີ້ເຮົາບໍ່ຄ່ອຍກິນປານໃດພີ່ນ້ອງເອີຍ. ແມ່ນ ມີແຕ່ຊີ້ນໝູກັບປາຫຍັງຫັ້ນແຫຼະ. ມື້ນີ້ພາກັນພັກຜ່ອນເນາະ. ແມ່ນ. ມື້ອື່ນຈັ່ງສູ້ຕໍ່ ເພາະວ່າຄືເປັນວັນທອງນີ້ເປັນເຂີຍໃໝ່ນີ້ສາມຄືນແມ່ນບໍ່? ແມ່ນ. ເພິ່ນຈະໄປເຮັດວຽກ ເລີ່ມແຕ່ວານນີ້ແມ່ນບໍ່? ແລ້ວກໍມື້ນີ້ມື້ອື່ນ ມື້ຮືພຸ້ນແຫຼະເນາະ. ແມ່ນ. ຈັ່ງໄດ້ເຮັດຫັ້ນນະ. ຢູ່ເຮືອນ ຈັກໜ້ອຍວ່າຊິເຂົ້າໄປຫາເພິ່ນຢູ່ ວ່າຖາມໄຖ່ເບິ່ງກ່ອນ ແນວໃດຖ້ວຍບ່ວງຊ່ວງຊາມ ເພາະວ່າແກ້ເມືອແຕ່ເຮືອນບ່າວພາມີພີ້ໃດ໋ພີ່ນ້ອງເອີຍ. ມີແຕ່ວານນີ້ລ້າງໄວ້ຊື່ໆ ຍັງບໍ່ທັນໄປເບິ່ງ. ແລ້ວກໍໄປຢືມເຂົາແດ່ ຢືມ ມີແຕ່ຢືມທຸກຢ່າງ. ແມ່ນ. ປ້າ ອຸກກະທຶກຢູ່ພີ່ນ້ອງເອີຍ ມື້ວານນີ້ກໍໄດ້ ຈັກດອກໄມ້ຢູ່ໃສ ຈັກຂັນຫ້າຢູ່ໃສເນາະ. ແມ່ນ. ຈັກຂອບເຈົ້າທີ່ຢູ່ໃສ ປ້າ ສ່ຳເຮົາເປັນເຈົ້າພາບໄດ໋ພີ່ນ້ອງເອີຍ ເປັນເຈົ້າພາບນຳກັນຫັ້ນແຫຼະເນາະ. ຄືຄິວບໍ່? ຖ່ານລຸບໍ່ຈັກ ຖ່ານລຸເດ້. ເບິ່ງກ່ອນ. ໂດຍ. ເປັນຄວັນອັນນັ້ນເນາະ. ເບິ່ງຖ່ານນີ້ກໍສ່ຳລູກນ້ອຍເນາະ. ແມ່ນ ຕ້ອງເບິ່ງ ກາງຄືນກໍໄດ້ລຸກເບິ່ງ. ລຸບໍ່ລະຕິ? ລຸຢູ່ບໍ່ຈັກ. ຈັກຄືນແລ້ວນີ້ຫະ? ໄດ້ປະມານບໍ່ຈັກສີ່ຫ້າຄືນແລ້ວເດ້. ທີແລກຫັ້ນວ່າຊິ ພຸ້ນແຫຼະພີ່ນ້ອງເອີຍ ແມ່ເຖົ້າລັກຈູດເບິ່ງແດ່. ແມ່ນ. ລາວວ່າລາວປ່ອຍແລ້ວ ນີ້ມັນລຸບໍ່? ແມ່ນ ເບື້ອງນີ້ນະເພິ່ນປ່ອຍ. ບໍ່ມີຂີ້ເລື່ອຍເນາະ ເອົາຂີ້ດິນຖົມເອົາ. ທັງດິນທັງຂີ້ເລື່ອຍປົນກັນ. ໃນຫົວນີ້ຈັກວ່າໄດ້ຢູ່ 20 ບໍ່ລະຕິ? ປະມານນັ້ນແຫຼະ. ປະມານ 20 ເນາະ. ລາຕີເຮັດຖ່ານແຕ່ອາຍຸ 3 ປີພີ່ນ້ອງ. ຕອນນີ້ເທົ່າໃດລາຕີ? 19 ແລ້ວ. 19 ປີແລ້ວຕອນນີ້. ຫຼາຍປີເຕີບ ບ່າວພາມີແຮງກະເຕັກພີ່ນ້ອງ ທີ່ 4 ປີ. ແມ່ນ. ເຮັດຖ່ານກັບແມ່ເຖົ້າ ຕອນນີ້ກໍ 24 25 ແລ້ວ ຈົນຊິເຖົ້ານຳຖ່ານ. ແມ່ເຖົ້າແຮງກະເຕັກແຕ່ຍັງນ້ອຍຍັງໜຸ່ມພີ່ນ້ອງເອີຍ. ຕອນນີ້ກໍ 70 ປາຍປີແລ້ວ. ກໍບໍ່ໃຫ້ເພິ່ນເຮັດພີ່ນ້ອງເອີຍ ຢ້ານເພິ່ນລົ້ມເພິ່ນທ້າວ. ໄມ້ໂຕເກົ່າອັນນີ້. ເອີ ໄມ້ໂຕເກົ່າ. ຈັກລົດລາຕີນີ້ຫະ? ອັນນີ້ບໍ່ຫຼາຍເດ້ ປະມານຫ້າ ເອົາລົດບໍ່ຈັກ ເພາະວ່າຕອນນັ້ນ ໃຊ້ບໍ່ເບິດເນາະ ມີແຕ່ໄປຫາອັນຕັດເອົາ. ເອີ ໄປເກັບເອົາ. ແມ່ນ ຄັນເຮົາມີນ້ຳມີໃນເນາະ ສົມມຸດແຖວນີ້ນີ້ ປູກຜັກກໍຄືຊິງາມພີ່ນ້ອງເອີຍ ເຮັດຮົ້ວເນາະ. ງາມ ປູກທາງນີ້ກໍໄດ້ ແຕ່ວ່ານ້ຳມັນບໍ່ນັ້ນ ແລ້ວກໍບໍ່ໄດ້ປູກ ປູກໜ້ອຍໜຶ່ງ. ເຮືອນຊານກໍງາມຈຸບເຈືອຢູ່ພີ່ນ້ອງເອີຍ ຫາກເທິງພຸ້ນເນາະພີ່ນ້ອງພຸ້ນ. ແມ່ນ. ບ່າວພາມີຊິໃຫ້ເບິ່ງ ມັນຮົ່ວພີ່ນ້ອງເອີຍ ເຫັນບໍ່? ມັນຫຼາຍ ບໍ່ໝ່ອງ ບໍ່ຮູ້. ຕົງບ່ອນລາຕີນອນນີ້ທາງເທິງຫັ້ນ ມັນເປັນສັງກະສີຮ່ອງເກົ່າເນາະລາຕີ ຮ່ອງນ້ອຍເນາະ. ແບບເວລາຝົນຕົກມັນກໍ ສ່ວນຫຼາຍມັນກໍຈະ ມັນຮົ່ວພີ່ນ້ອງເອີຍນີ້ ແຖວນີ້. ບໍ່ຮູ້ທາງມັນຮົ່ວຊ້ຳນີ້. ຖ້າວ່າຍົກກໍຄືຍົກເບິດເລີຍ ເພິ່ນເວົ້ານະ. ແມ່ນ. ໃຫ້ຊ່າງເພິ່ນມາເບິ່ງ ແລ້ວຕ້ອງໄດ້ປ່ຽນເບິດເລີຍ ຄວາມໝາຍຫະ ຄືແບບ ເຫັນບໍ່ພີ່ນ້ອງ ສັງເກດເບິ່ງຫະ ນີ້ ມັນໄຫຼຕໍ່ລົງມາເນາະ. ແມ່ນ ມັນເລີຍບໍ່ຮູ້ວ່າຊິອັນນັ້ນໂຕໃດ. ຄືມັນຮົ່ວເບິດໜ້າ ເພາະວ່າເພດານບ່າວພາມີເຮັດນະພີ່ນ້ອງເອີຍ ກໍເລີ່ມຜຸພັງເບິດແລ້ວເນາະລາຕີ. ແມ່ນ ເພາະວ່າທາງບ່ອນອັນແມ່ເຖົ້າເພິ່ນມັກນັ່ງເບິ່ງໜັງອີ່ຫຍັງນີ້ກໍ ນ້ຳມັນລົງມາໃສ່ຫັ້ນນະ ຫຼາຍໝ່ອງແລ້ວ ຊິລຸ ຈະບໍ່ຮູ້ຊິລຸມື້ໃດ. ເວລາຝົນຕົກກໍພະນີ້. ຄືຄວາມໝາຍນະພີ່ນ້ອງ ມັນບໍ່ໄດ້ອັນນັ້ນເນາະ ເນາະ ທຶມເນາະ ມັນບໍ່ໄດ້ຮົ່ວຈາກຮ່ອງທີ່ວ່າ ມັນຮົ່ວທີ່ວ່າ ເຂົາອັນມຸງອາລູຊິງ ແລ້ວເຂົາໄລ່ຍິງໄປເລີຍແມ່ນບໍ່? ແມ່ນ. ໂຕບ່ອນຂ້ອຍນີ້ຍັງວ່າອັນ ເຂົາຍິງນັອດບໍ່ຖືກເນາະ. ແມ່ນ ນັອດບໍ່ຖືກກັບນັອດທີ່ເຂົາໃຊ້ມາຍິງນີ້ ມັນ ມັນເປັນນັອດ ບໍ່ກັນນ້ຳ. ມັນບໍ່ກັນນ້ຳ. ມັນບໍ່ມີຫົວແຫວນຮອງນະ. ບັດນີ້ຫັ້ນ ໂຕບ່ອນລາຕີນອນແຕ່ກີ້ຢູ່ເທິງຫັ້ນ ມັນເປັນສັງກະສີຮ່ອງນ້ອຍບັດນີ້ເນາະ. ແມ່ນ. ໂດຍ. ໂດຍ. ເປັນສັງກະສີທຳມະດາ. ບັດນີ້ຫັ້ນເດັກນ້ອຍເຮັດແດ່ພີ່ນ້ອງເອີຍ ຄືຄວາມໝາຍຫັ້ນ ຍິງມຸງອາລູຊິງເບິດ ແລ້ວໄລ່ຍິງນຳຫຼັງຫັ້ນນະ ຄວາມໝາຍບໍ່ຍິງເທື່ອລະແຜ່ນ ຄວາມໝາຍຫັ້ນນະ. ແລ້ວບັດນີ້ຫັ້ນມັນຊິມີອັນຖືກຮ່ອງແດ່ ບໍ່ຖືກຮ່ອງແດ່ຫັ້ນນະ ມັນກໍເລີຍວ່າຮົ່ວ. ແຕ່ຖ້າປ່ຽນນະຄືຍົກເບິດເລີຍ ປ່ຽນເບິດເລີຍຫັ້ນນະ. ແຕ່ເຮົາຊິປ່ຽນເປັນແຜ່ນແບບຊັ້ນນັ້ນ ກໍຕ້ອງໄດ້ມ້າງອອກໃໝ່. ແມ່ນ. ຫາກໍຢູ່ໄປພີ່ນ້ອງເອີຍ. ແລ້ວແລ້ວບໍ່? ແລ້ວແລ້ວ. ແລ້ວແຫຼະ. ເອີ. ມີແຕ່ຕາກແດດໄວ້ເນາະ ຈັ່ງເອົາເຂົ້າເນາະ. ຕາກແດດແລ້ວຈັ່ງອັນນັ້ນບໍ່? ມື້ເຮົາພັກຜ່ອນເຊົາເມື່ອຍພຸ້ນແຫຼະ ຈັ່ງຊິພາເພິ່ນໄປໃສ່ໃໝ່. ໂດຍ. ໄປປະໄວ້ ຫາກບໍ່ໄດ້ມີເວລາໄປຢາມ ມັນກັດເບິດ. ໄປຢາມອັນ ໄປໃສ່ໄວ້ ຫາກບໍ່ມີຄົນເບິ່ງເນາະ. ແມ່ນ ຕັ້ງແຕ່ມື້ທີ່ວ່າເລີ່ມອັນຊ່ອຍວຽກເພິ່ນພຸ້ນແຫຼະ ໄປປະໄວ້ ຫາກໍໄປກູ້ວານນີ້ເນາະ. ໂດຍ. ກ່ອນມື້ຊ່ອຍວຽກເພິ່ນ. ແມ່ນ. ເອົາ ດຽວຂ້ອຍອັນຍ່າງໄປເບິ່ງອັນນັ້ນກ່ອນເດີລາຕີເດີ ໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງກ່ອນ ບ່ອນມັນຮົ່ວເນາະ ຫຼາຍທ່ານເພິ່ນກໍຢາກເບິ່ງເນາະ. ໂດຍ. ເອົາ ພີ່ນ້ອງເອີຍ ບ່າວພາມີຊິພາໄປເບິ່ງກ່ອນ ໃຫ້ລາຕີເພິ່ນທຳຄວາມສະອາດແຖວນີ້ແຫຼະເນາະ. ໄປ ດຽວຊິພາເລາະເບິ່ງກ່ອນ. ຢູ່ເຮືອນກໍເຮັດວຽກເຮືອນພີ່ນ້ອງເອີຍ ມື້ນີ້ກໍໄດ້ ເດີ ບ່າວພາມີຊິຂຶ້ນໃຫ້ເບິ່ງຢູ່ເຮືອນກ່ອນ. ເອົາ ພີ່ນ້ອງເນາະ ອັນນີ້ເຮົາກໍຂຶ້ນມາເທິງເຮືອນແຫຼະ. ເວລາລູກຫຼານບໍ່ຢູ່ເນາະ ແມ່ເຖົ້າເພິ່ນຫາແນວມາໂຕ່ງພີ່ນ້ອງເອີຍ. ນີ້ ຫາແນວມາໂຕ່ງ ມາໂຕ່ງໄວ້. ນີ້ກໍຮົ່ວ ຈັກແມ່ນຮົ່ວຢູ່ໃສພີ່ນ້ອງເອີຍ ຜູ້ ມັນຮົ່ວເບິດເລີຍນະ ເຮືອນຊານນີ້ບໍ່ເປັນຕາແລ້ວພີ່ນ້ອງເອີຍ. ນີ້ ຮົ່ວໃນແຄມອັນນີ້ກໍໄດ້ ມັນໄຫຼລົງຊັ້ນລຸ່ມພຸ້ນເບິດ. ເຮົາກໍໂຕກໃຫ້ກວ່າ ອັນນີ້ຫັ້ນ ໂຕ່ງນ້ຳຮົ່ວເດີພີ່ນ້ອງເດີເນາະ ບໍ່ແມ່ນວ່າອັນ ມັນຮົ່ວເຊິ່ງນີ້ພີ່ນ້ອງເອີຍ ນີ້ ປອງນີ້ສຸດເລັ່ງເລີຍ ເຫັນບໍ່ນີ້ ສັງກະສີພັດບາງພີ່ນ້ອງເອີຍ ບາດນີ້ຫັ້ນ ນີ້ ອຸດຢູ່ ຫາກວ່າແບບມຸງແບບກວມລ່ອງຫັ້ນນະ ຄວາມໝາຍຫະ ອັນນີ້ຫັ້ນແຮງບໍ່ເວົ້າແລ້ວ ອັນນີ້ພຸ້ນ ກວມລ່ອງສຸດເລັ່ງເລີຍ. ອັນນີ້ເທິງເຮືອນພີ່ນ້ອງເອີຍ ເທິງເພດານ ຖ້າຊິແກະອອກກໍຄືແກະສຸດເລັ່ງເລີຍ ເຮົາຊິອຸດບໍ່ໄດ້ ເພາະວ່າອັນມຸງກວມລ່ອງນີ້ ຄ້າຍຄືແບບນັ້ນແຫຼະພີ່ນ້ອງ ກວມລ່ອງຫັ້ນນະ ກວມລ່ອງກວ່າ ແລ້ວບາດນີ້ສົ້ນມັນນະ ນີ້ ປຽກເບິດ ເຫັນບໍ່ ບ່ອນບ່າວພາມີນອນນະພີ່ນ້ອງ ພຸ້ນ ອັນບ່ອນອັນຈອດລົດນະ ເພດານນະໝຸ່ນເບິດເລີຍ. ນີ້ແຫຼະ ບ່າວພາມີຍັງວ່າຢູ່ ຕະກີ້ນັ້ນ ເຮືອນນີ້ນະຄົນລະຫ້ອງພີ່ນ້ອງເອີຍ ກັບລາຕີນະນອນຄົນລະຫ້ອງ ບັດນີ້ລະຕັດອອກ ບັດນີ້ນະເນາະ ໃສ່ເສົາ ຕະກີ້ຫັ້ນເຮືອນນະມີແຕ່ຄານີ້ພີ່ນ້ອງເອີຍ ຄານີ້ ຄາເສົານີ້ໄປພຸ້ນເນາະ ແຕ່ແມ່ບຸນທະວີເພິ່ນເຮັດໃຫ້ ບັດນີ້ຫັ້ນ ຕໍ່ເສົາອອກມາບັດນີ້ຫະ ເສົາເທິງເຮືອນຍັງເປັນເສົາອັນນັ້ນຢູ່ເດ້ພີ່ນ້ອງເອີຍ ນີ້ ເສົາໄມ້ສັກເນາະ ມັນກະແໜ້ນແຕ່ທາງລຸ່ມຊື່ໆ ເຮືອນບ່າວພາມີຫັ້ນ ແຕ່ວ່ານີ້ຫັ້ນເປັນເສົາໄມ້ສັກ ເຫັນບໍ່ ນີ້ ໄມ້ເສົາແທບຈະບໍ່ມີແກ່ນເລີຍພີ່ນ້ອງເອີຍ ມັນຈັ່ງນຳເສົາທາງລຸ່ມຊື່ໆ ໄດ໋ ຫັ້ນກະທໍ່ແຕ່ອັນນີ້ຫະ ມັນກໍບໍ່ເຫິງພີ່ນ້ອງເອີຍ. ເຮືອນຊານຫະ ຢາກເບິ່ງ ຫຼາຍທ່ານກໍຢາກເບິ່ງ ເພາະວ່າອັນຕັດເສົາໃສ່ ເຫັນບໍ່? ເທິງນີ້ກໍມີປະຕູນີ້ພີ່ນ້ອງເອີຍ ໄຂນີ້ກໍບໍ່ໄດ້ພີ້ເນາະ ທີ່ມັນສາດເຂົ້າມາ ມັນປຽກເບິດທາງເທິງຫະ ເຫັນບໍ່? ມັນຊ້ອນແບບຊີ້ພີ່ນ້ອງເອີຍ ຕະກີ້ຫັ້ນລ່ອງນ້ອຍຫັ້ນນະ ເຫັນບໍ່? ລ່ອງນ້ອຍ ນີ້ ຕະກີ້ຫາມີປະຕູອີກເດ້ນີ້ ພີ່ນ້ອງເອີຍ ຕັດປະຕູອອກເນາະ ນີ້ ອົດເອົາພີ່ນ້ອງເອີຍ ຢູ່ໄປເນາະ ຫຼາຍທ່ານເພິ່ນຢາກເບິ່ງ ບ່າວພາມີເລີຍຖ່າຍໃຫ້ເບິ່ງ ຂຶ້ນມາຖ່າຍຢູ່ເທິງເຮືອນ ກໍຢາກຄົກໆແດ່ໄດ໋ພີ່ນ້ອງເອີຍ ເພາະວ່າເອົາເຄື່ອງເອົາຂອງໄວ້ເນາະ ນີ້ຫັ້ນກະຮົ່ວໃນຫຼົບນີ້ພີ່ນ້ອງ ນີ້ສຸດເລັ່ງເລີຍນີ້ ນີ້ ອັນແກະກໍຄືແກະເບິດແລ້ວເລີຍ ບໍ່ແກະພີ່ນ້ອງເອີຍ ເຮົາຍັງບໍ່ມີເງິນເດ້ສະ ມີຢູ່ແຕ່ມັນບໍ່ຫຼາຍພີ່ນ້ອງເອີຍ ວ່າບໍ່ມີລະຊິບໍ່ມີເລີຍເນາະ ເຮັດນີ້ມັນກໍຫຼາຍຫັ້ນນະ ຄວາມໝາຍຫັ້ນ ເລີຍບໍ່ຢາກແກະ. ເສົາເຮືອນມັນກໍເທິງໝົດແຫຼະ ຫັກເພແຫຼະພີ່ນ້ອງເອີຍ ເຫັນບໍ່? ນີ້ ຫັກເບິດແລ້ວ ແຕ່ວ່າປັດເອົາຊື່ໆດອກເນາະ ເສົາທາງເທິງອັນນີ້ຫະ ຖ້າໃຜເບິ່ງຄລິບກໍດຽວວ່າບ່າວພາມີ ໂອ້ ເວົ້າເອົາຊື່ໆ ເພິ່ນວ່າເນາະ ນີ້ ອັນນີ້ຫັ້ນດອກເບິດແລ້ວໄດ໋ພີ່ນ້ອງເອີຍ ນີ້ເຫັນບໍ່ ທາງເທິງນະ ນີ້ເຫັນບໍ່ ເປັນເສົາໄມ້ ໄມ້ລະມົງພີ່ນ້ອງເອີຍ ເສົາໄມ້ຫຼ່ຽມຢູ່ແຕ່ກີ້ເນາະ ເຫິງຫຼາຍປີ 2-3 ປີແຫຼະ ມັນບໍ່ແມ່ນແກ່ນຫັ້ນນະ ມັນກໍເລີຍອັນນັ້ນ ຫັ້ນແຫຼະ ບ່າວພາມີຈຶ່ງອົດທົນພີ່ນ້ອງເອີຍ ຄ່ຳມາຝົນຕົກກໍຕ້ອງໄດ້ຂຶ້ນມາອັນ ມາອັດແຫຼະພີ່ນ້ອງເອີຍ ອັນນີ້ຫາປະມານຫ້າແຜ່ນນີ້ ຕົວເທິງນີ້ຫ້າແຜ່ນ ເຫັນບໍ່? ອັນນີ້ກໍອຸດເອົາແລ້ວໄດ໋ນີ້ ເຫັນບໍ່? ນີ້ ມັນຕໍ່ຢູ່ນີ້ ເຫັນບໍ່? ຮົ່ວເບິດແລ້ວຢູ່ເທິງພຸ້ນກໍໄດ້ ໂອ້ ອັນນີ້ຫັ້ນບ່ອນບ່າວພາມີພີ່ນ້ອງເອີຍ ຮົ່ວຄືກັນ ນີ້ກໍໂຕ່ງເອົາ ທາງນີ້ກໍແມ່ນເບິດແຫຼະພີ່ນ້ອງເອີຍ ນີ້ ອັນນີ້ຫັ້ນມັນກວມລ່ອງເດ້ ເບິ່ງຄັກແລ້ວ ອຸດແລ້ວພີ່ນ້ອງເອີຍ ກວມລ່ອງບາດນີ້ຫະ ບໍ່ໄດ້ຮົ່ວນຳອັນອາລູຊິງທີ່ວ່າເຂົາຍິງ ບໍ່ຮົ່ວນຳນັອດຫັ້ນ ຮົ່ວນຳອັນກວມລ່ອງ ຄັນແກະກໍຄືແກະເບິດເລີຍຫັ້ນນະ ເບິດໜ້າເລີຍ ພີ່ນ້ອງສັງເກດເບິ່ງບໍ່ ໄມ້ມັນກົງພີ່ນ້ອງເອີຍ ມັນກົງເນາະ ກະຊິປະມານນີ້ແຫຼະພີ່ນ້ອງເອີຍ ເຮືອນຊານກໍໄດ້ ທາງເທິງ ນີ້ ອັນນີ້ຫັ້ນບ່າວພາມີເຮັດເພດານພີ່ນ້ອງເອີຍ ແຕ່ກີ້ເນາະ ເຮັດຢູທູບໃໝ່ໆ ກະພໍໄດ້ເລັກໆນ້ອຍໆ ກະໂຮມເງິນມາເຮັດເພດານນີ້ນີ້ ຄັນບໍ່ເຮັດແຮ່ງຢູ່ບໍ່ໄດ້ໄດ໋ພີ່ນ້ອງເອີຍ. ນີ້ແມ່ເຖົ້ານອນນີ້ເລີຍນີ້ ລົງມາແຕ່ເຮືອນກໍໄດ້. ນີ້ແຫຼະເຮືອນຊານກໍໄດ້ ທາງເທິງພຸ້ນ. ໂອ້ ແມ່ເຖົ້າມານອນນີ້ ນີ້ນອນລຸ່ມນີ້ເລີຍແຫຼະພີ່ນ້ອງເອີຍ ແມ່ເຖົ້າຫາ. ເຮືອນນີ້ຊິປະມານຈັກແມັດ? ເຮືອນນີ້ 4 ແມັດບໍ 4 ແມັດປາຍນີ້ແຫຼະຄວາມກວ້າງຫາ 4 ແມັດປາຍ 5 ແມັດບໍ. ແລະຍ່າງເຂົ້າຫ້ອງນ້ຳຫ້ອງໃນກໍຍ່າງອອກມາພີ້ເລີຍ. ນີ້ແມ່ເຖົ້ານອນນີ້ ອັນນີ້ແມ່ເຖົ້ານອນ ບໍ່ໄດ້ປູຫຍັງເດ້ ປູແຕ່ເສື່ອພີ່ນ້ອງເອີຍ. ນີ້ ມາພີ້ກະໂຊນຫ້ອງນ້ຳຫ້ອງໃນພີ້ ພີ້ແຫຼະເນາະ. ເພິ່ນເຮັດຢູ່ເຮັດຄົວກິນ ເຮືອນຊານບ່າວພາມີ ກະປະມານນີ້ພີ່ນ້ອງເອີຍ. ອັນນີ້ຫັ້ນຕໍ່ອອກມາອີກ ຈັ່ງວ່າໄດ້ເຮືອນຄົວຫັ້ນ. ແຕ່ກີ້ຫັ້ນມີຊິງຢູ່ໃນນີ້ພີ່ນ້ອງເອີຍ ກໍເລີຍເອົາອອກ ມັນຮອມແລ້ວເອົາອອກເນາະ. ແຕ່ກີ້ຫັ້ນຊິງໃນບ່ອນຫ້ອງນ້ຳ ບ່ອນຕູ້ເຢັນນີ້ພີ່ນ້ອງເອີຍ ຊິງຢູ່ນີ້ ແລ້ວກໍທາງອອກຢູ່ນີ້. ບ່າວພາມີເລີຍວ່າໂຮມເງິນກັບນ້ອງແຕ່ກີ້ພຸ້ນແຫຼະພີ່ນ້ອງເອີຍ ຫຼາຍປີ ປີກວ່າແຫຼະ ເລີຍເຮັດຢູ່ພຸ້ນ. ນີ້ ພີ່ນ້ອງສັງເກດເບິ່ງ ຈາກເສົານີ້ມາເສົານີ້ ອັນນີ້ມັນເປັນນຳເລນກ້ອງເນາະພີ່ນ້ອງ ມັນຄືກວ້າງຫັ້ນນະ. ເຮືອນຊານກະຄືພີ່ນ້ອງເຫັນນີ້ແຫຼະພີ່ນ້ອງເອີຍ ວ່າໄປຊ່ອຍຜູ້ອື່ນຄືເຮັດຄັກ ບ່າວພາມີກໍຄືບໍ່ເຮັດເຮືອນເຈົ້າຂອງໃຫ້ມັນຄັກ ໄປຊ່ອຍກະເງິນເພິ່ນເນາະພີ່ນ້ອງເນາະ ຈັກຊິວ່າແນວໃດ. ໄປ ອອກໄປນອກກ່ອນ. ສະບາຍດີເດີແມ່. ສະບາຍດີ. ໂດຍ ປ້າ ເບິ່ງຜັກຫຍ້າຂ່າຂີງເນາະ ຜັກແປ້ນບໍ່ ຫຼືຜັກຫຍັງນີ້ນະ? ອັນນັ້ນ ຮະ? ຜູ້ເຖົ້າເຝົ້າເຮືອນ. ຜູ້ເຖົ້າເຝົ້າເຮືອນ ຄືກັບເຈົ້າເລີຍເນາະ. ເປັນໝູ່ກັບແມ່. ເອີ ເບິ່ງເບິດແລ້ວບໍ່ໜັງຫະ? ໝົດແລ້ວ ບໍ່ມີແລ້ວ. ໂອ້ ເຝົ້າເຮືອນພີ່ນ້ອງເອີຍ ວານນີ້ບໍ່ໄດ້ໄປຮອດງານນ້ອງພູວົງ ຄັນໄປປະເຮືອນກໍບໍ່ໄດ້ເນາະແມ່. ແມ່ນ ເຮືອນຂອບ ແມ່ນຂອບໝູ່. ເອີ ນີ້ຫັ້ນປູກໃສ່ກະຖັງພີ່ນ້ອງ ຜັກຂະແຍງເຮົາກໍປູກກິນໄດ໋. ແມ່ນ. ດີກວ່າຊິໄປເອົາຢູ່ພຸ້ນເນາະ ເພື່ອເຮົາຢາກແກງແມ່ນບໍ່? ແມ່ນແລ້ວ. ເອີ ຕ້ອງປູກໄວ້ພີ່ນ້ອງເອີຍ. ເອົາ ພີ່ນ້ອງລາຕີກັບບ່າວເກັ່ງ ວ່າຈັ່ງໃດເກາະ? ວ່າເພິ່ນຍ້າຍຜັກ. ເອີ ກ້ວຍ ກ້ວຍງາວກັບໝາກໄດ້ເນາະ ຢູ່ພຸ້ນນະ. ແມ່ນ. ຂໍອະນຸຍາດພີ່ນ້ອງເອີຍ ຄໍແຫບ. ໂດຍ ເປັນຈັ່ງໃດສຸຂະພາບຮ່າງກາຍບ່າວເກັ່ງດຽວນີ້? ໂອ້ ດຽວນີ້ກໍໄຄແດ່ແລ້ວ. ໄຄແດ່. ແຕ່ກິນບໍ່ໄດ້ຄືວ່າແຫຼະ ກິນຜິດກໍຂຶ້ນ. ເພິ່ນຄະລຳ ຄະລຳໄດ້. ຄະລຳຄືເກົ່າ. ຄະລຳເອົາ. ຄະລຳແຫຼະເນາະ. ແມ່ນ. ຫາກກິນຢູ່ຈິບເລັກໆນ້ອຍໆ ແຕ່ບໍ່ເຖິງຂັ້ນວ່າກິນຫຼາຍ ບໍ່ຕຳກໍກິນໄດ້ຢູ່ແມ່ນບໍ່? ກິນ ກິນໄດ້ໜ້ອຍໜຶ່ງ. ກິນໄດ້ໜ້ອຍໜຶ່ງ ແຕ່ບໍ່ເຜັດເນາະ. ບໍ່ຢາກສ່ຽງຫັ້ນນະ. ແມ່ນ. ຕ້ອງຮູ້ຈັກວ່າສຸຂະພາບເຮົາເປັນແນວໃດຫັ້ນນະ. ແມ່ນ ສຸຂະພາບນີ້ຕ້ອງມາກ່ອນ ພີ່ນ້ອງເອີຍ. ກະດີແລ້ວທີ່ວ່າອາການໄຄແດ່ເນາະ ໄຄກວ່າແຕ່ເກົ່າ. ຄືວ່າແຫຼະ ເບິດຫຼາຍເຕີບເນາະ ໄປຫາແພດຫາໝໍກໍຫຼາຍບ່ອນ. ອັນນີ້ຍັງໄຄ ເພິ່ນຍັງວ່າຕັດສິນໃຈເມືອກວດຢູ່ບ້ານ ໄປກວດໃນຄລີນິກນີ້ໂລດ ຈັກໜ້ອຍໄປຫຍັງເກາະ ໃສ່ຢາບໍ່? ແມ່ນ ກະໂຕຮູ້ສຶກວ່າຕຶງຂຶ້ນ ຕຶງຂຶ້ນ ຕຶງຂຶ້ນ ໂອ້ ກໍເລີຍວ່າຢຸດ ເນາະ ແບບເຮົາກໍບໍ່ຮູ້ແດ່ຫັ້ນນະ. ຄລີນິກ ປຶກສາກັນບໍ່? ເປີດໃໝ່ແລ້ວ ເຮົາກໍແບບເຫັນມາຫຼາຍຄົນແລ້ວເວົ້າແລ້ວກະ ໂດຍ ຈັ່ງໃດມັນກໍບໍ່ສ່ຳແບບ ໂຮງໝໍໃຫຍ່ ແມ່ນ ແລ້ວກໍທຳມະດາຫັ້ນນະ. ໂດຍ ອັນນີ້ກໍຮູ້ຢູ່ດອກ ແຕ່ວ່າມີຄົບເນາະ ແຕ່ເຮົາກໍຍັງບໍ່ເຊື່ອໃຈຫັ້ນແຫຼະ. ແຕ່ວ່າໄປໃສ່ຢາເກືອບຄູ່ມື້ເນາະ. ແມ່ນ ມື້ເທົ່າໃດເກາະ? ມື້ລະ 150,000 ບໍ່? ບໍ່ ໄປທຳອິດນະ 200,000 ປາຍ. 250,000. ແຕ່ເຮົາບໍ່ຮູ້ວ່າໂລກທີ່ເຮົາເປັນພັດຄືຫຍັງແມ່ນບໍ່? ແມ່ນ ແລ້ວໄປກວດເບິ່ງສຸດຂາດ ແລ້ວເພິ່ນວ່າກະເພາະ ພີ່ນ້ອງເອີຍ. ເຮົາກໍບໍ່ເຂົ້າໃຈວ່າເພິ່ນໃສ່ຫຍັງໃຫ້. ແມ່ນ ເຮົາກໍບໍ່ຮູ້ຊ້ຳ. ມີແຕ່ກະໂຕຕຶງຂຶ້ນນັບມື້ບໍ່? ແມ່ນ. ເອີ ໄຄແດ່ແຫຼະເນາະ ເຮັດແນວໃດ ເຈັບເປັນ ພີ່ນ້ອງເອີຍ. ອາການໄຄແດ່ ກິນຢາຢູ່ບໍ່ຄູ່ມື້ນີ້? ກິນຢູ່ ຢາ ທາດນ້ຳຂາວບໍ່? ກະເພາະ. ກໍໃຫ້ອັນແບບທາງໃນເນາະ. ແມ່ນ. ມັນດີເນາະ. ແມ່ນ. ໂດຍ ກິນຫາກະບຶດປອງກັນ ມື້ກະແລງວານນີ້. ແມ່ນແຫຼະເນາະ. ເອົາ ມື້ນີ້ກໍພັກຜ່ອນພຸ້ນແຫຼະພີ່ນ້ອງເອີຍ ມື້ອື່ນພຸ້ນແຫຼະເນາະ ຈັກໜ້ອຍວ່າຊິໄປເບິ່ງຖ້ວຍເບິ່ງບ່ວງກັບພູວົງເພິ່ນ ໃຫ້ເພິ່ນເບິ່ງລະຕິເອີຍ. ອັນຊຸມເຈົ້າ ບ່ອນຊຸມເຈົ້າຕໍ່ນີ້ບໍ່ໄດ້ຮົ່ວລະຫວານີ້ຫະ? ບໍ່. ໜ້ອຍໜຶ່ງ ຈັກແມັດກໍຕອກມານີ້? ໜ້ອຍດຽວ. ໜ້ອຍດຽວ. ລົງແຕ່ແບບບ່ອນເຮົານອນຫັ້ນນະ. ໂດຍ. 2 ແມັດ 5. ຖ້າເຮົາໄປເຮັດອັນນັ້ນກໍຢ້ານມັນຖືກກັບດິນເພິ່ນ ກໍເລີຍວ່າເຮັດສ່ຳນີ້. ທາງລົດນະຈອດຢູ່ໃນເນາະພີ່ນ້ອງເນາະ. ແມ່ນ. ອະນາຄົດນະຍັງບໍ່ແນ່ນອນພີ່ນ້ອງເອີຍ ຍັງບໍ່ຮູ້ວ່າເປັນແນວໃດເນາະ. ຢູ່ສ່ຳນີ້ກໍໄດ້ແລ້ວ. ໂດຍ ຢູ່ໄປຕາມແຮງຕາມກຳລັງເຮົາເນາະ. ແມ່ນ. ເຮັດລົດຫຼູມັນກະ ໂອ້ ຄັນຊິເວົ້າຄວາມຢາກໄດ້ ມັນກະຢາກໄດ້ຫັ້ນແຫຼະຄົນເຮົາເນາະ. ແມ່ນ. ແຕ່ກໍ ອັນແນວໃດ ປັດໄຈພີ່ນ້ອງເອີຍ ຈະໄປ ປັດໄຈຫຼັກໆກໍຄືເງິນຫັ້ນແຫຼະ. ເຮັດສ່ຳເຮົາມີ ຖ້າເຮົາຊິບໍ່ເຮັດເລີຍ ຊິຖ້າໃຫ້ມັນມີບາດດຽວກໍບໍ່ໄດ້ເນາະ. ແມ່ນ. ໂດຍ. ຖ້າໃຫ້ມີ 2-3 ແສນບາດ ແສນບາດ ເປັນກ້ອນນີ້ບໍ່ມີ ບໍ່ມີແຫຼະພີ່ນ້ອງເອີຍ. ເງິນເດືອນພື້ນຖານຫຼັກໆ ເຮັດວຽກກໍ 1,800,000 ແມ່ນບໍ່? ແມ່ນ. ຕໍ່ເດືອນ. ຢູ່ໃສຄືກັນ. ແມ່ນ 1,800,000 ນີ້ແທບຈະບໍ່ໄດ້ພັກເລີຍແມ່ນບໍ່? ແມ່ນ. ຕອນກາງຄືນກໍເຜື່ອມາຮອດ ຈົນປ່ວຍ 9 ໂມງແຫຼະ. 9 ໂມງ ເຜື່ອມາເນາະ. ແມ່ນ ໄປ 6 ໂມງ ມາ 9 ໂມງ ຕ້ອງໂອທີຈັ່ງໄດ້ 1,800,000 2,000,000 ພີ່ນ້ອງ. ແມ່ນ. ອົດອີ່ຫຼີກໍ 3,000,000 ແມ່ນບໍ່? ແມ່ນ. ມັນກໍຫຼາຍຢ່າງເນາະ. ແມ່ນ. ໝ່ອງເຮັດວຽກກໍມີໜັກມີເບົາຫັ້ນແຫຼະ. ແມ່ນ ເພາະວ່າຜູ້ຊາຍສ່ວນຫຼາຍເພິ່ນກໍຊິໃຫ້ເຮັດວຽກໜັກ. ແມ່ນ ແມ່ນແຫຼະ. ບໍ່ຄືຜູ້ຍິງ. ຜູ້ຍິງກໍມີແຕ່ລ້ານປາຍແຕ່ລະເດືອນ. ນອກຈາກວ່າເຈົ້າເກັ່ງອີ່ຫຼີອີ່ຫຼໍແມ່ນບໍ່ ຊ່ຽວຊານ ແມ່ນ ທຸກສິ່ງທຸກຢ່າງ ຍັງໄດ້ 3,000,000 ປາຍ. ວຽກອັນຄ້າຍໆວ່າເຮົາຕັດຫຍິບຫຍັງຄືກັນ ສ່ວນຫຼາຍແບບອັນສຳລັບວ່າຜູ້ຮຽນບໍ່ເກັ່ງເນາະ ວ່າແລ້ວກໍ ໂດຍ ຂະໜາດແບບພະມ້າຫຍັງຄືກັນຫັ້ນແຫຼະ ຢູ່ທາງບ້ານເພິ່ນອາດຈະບໍ່ໄດ້ມີວຽກເຮັດເນາະ ເພິ່ນໃຫ້ມາຢູ່ພີ້ບໍ? ແມ່ນ. ເພິ່ນກໍອາດຈະບໍ່ເປັນຫັ້ນແຫຼະ ມີແຕ່ເຮັດໂຮງງານແບບຕັດຫຍິບ ຫາກໄດ້ເງິນເດືອນໜ້ອຍທີ່ສຸດແຫຼະ. ເດືອນໜ້ອຍ. ເງິນເດືອນໜ້ອຍບ້ານເຮົາ ແມ່ນ ແຕ່ໄປທຽບກັບເຂົາເຈົ້າກໍຫຼາຍ. ໂດຍ. ແຕ່ບັດນີ້ກໍແບບຖ້າວ່າແບບໃຜເຮັດໄດ້ອັນບໍ່ຫຼາຍກໍບໍ່ໄດ້ຄືເກົ່າ. ສົມມຸດ ແມ່ນ ເຮົາຂາດກໍຕ້ອງ ຄືຄວາມໝາຍຂາດແຫຼະ ຈະຫັກຫຼາຍກວ່າເງິນເດືອນບໍ? ເພາະວ່າ ແມ່ນ ຜູ້ວົງເພິ່ນເຄີຍໄປເຮັດ ເພິ່ນກໍວ່າຖ້າເຮັດວຽກໄດ້ບໍ່ຫຼາຍນີ້ກໍຊິໄດ້ສ່ຳເກົ່າເງິນນະ. ໂດຍ. ເພາະວ່າເພິ່ນເປັນຄົນເຮັດແນວ ເຮັດຊ້າຫັ້ນນະ ວ່າ ໂດຍ ແບບຫຍິບເຄື່ອງຫຍິບຂອງກໍຊິບໍ່ໄດ້ຫຼາຍສ່ຳໝູ່ ໂດຍ ກໍຊິໄດ້ສ່ຳເກົ່າເງິນ ລ້ານປາຍ. ແມ່ນ ມາສະເລ່ຍຄ່ານ້ຳມັນເນາະ ຄັນຊິເວົ້າກໍຊື້ເຂົ້າຊື້ນ້ຳ ຄິດເບິ່ງພີ່ນ້ອງເອີຍ ເຂົ້າຄູ່ມື້ນີ້ສອບໜຶ່ງ 800,000. ແມ່ນ. ໄປເພິ່ນທຸກມື້. ບັດເງິນເດືອນລ້ານປາຍ ຄ່ານ້ຳມັນໄລ່ອອກເນາະ. ແມ່ນ. ຄ່ານ້ຳມັນ ຄ່າກິນຄ່າຢູ່ແຕ່ເຊົ້າ ແມ່ນ ບາງທີເຮົາກໍບໍ່ໄດ້ກິນຢູ່ເຮືອນກໍມີ ບໍ່ທັນ. ແມ່ນ. ຕ້ອງອົດໄດ໋ພີ່ນ້ອງເອີຍ ຄຳວ່າອົດນັ້ນແຫຼະ ເຮັດຫຍັງເຮົາກໍຕ້ອງ ບໍ່ແມ່ນຊິຫາໃຫ້ມັນໄດ້ຫຼາຍແລ້ວຈັ່ງເຮັດເນາະ ມັນບໍ່ໄດ້ພີ່ນ້ອງເອີຍ. ມາຍຸກນີ້ແມ່ນຫຍັງກໍແພງ. ແມ່ນ. ຄ່າແຮງເຮົາບັດຖືກ ໄປຊື້ໄປ ມີເທົ່າໃດກໍຊື້ສ່ຳເຮົາມີເນາະ. ເອົາ ສາມາມື້ນີ້ລາຕີເອີຍ ເວົ້າຫຼາຍກໍແຮງຍາວພີ່ນ້ອງເອີຍ ໄດ້ຮັບຂ່າວດີເດີມື້ນີ້ກໍໄດ້. ໂດຍ. ຖືວ່າສ່ຳນີ້ກໍສຳລັບເຮົາກໍຫຼາຍແລ້ວສ່ຳນີ້ເນາະ. ໂດຍ. ກໍມີທັງພໍ່ກັບແມ່ຫັ້ນແຫຼະ ພໍ່ຮັກແມ່ຮັກ ຊຸມເຮົານຳກັນ. ໂດຍ. ທັງພໍ່ວົງກັບແມ່ແລ່ນ. ໂດຍ ໂດຍ ຈື່ຢູ່ບໍ່ຊື່ເພິ່ນ? ໂດຍ ເພາະວ່າເພິ່ນເຄີຍອັນຝາກເງິນໃຫ້. ໂອ້ ເພິ່ນກໍໄດ້ຊ່ອຍທາງຜູ້ວົງນຳງານແຕ່ງ ໂດຍ ແລ້ວກໍບິແບ່ງໃຫ້ນ້ອງລາຕີກັບຄຳເກັ່ງນຳ ເພິ່ນວ່າ. ໂດຍ. ຂໍໃຫ້ສູ້ໆຕໍ່ໄປ ເພິ່ນວ່າອົດທົນພະຍາຍາມເນາະ. ໂດຍ. ໂດຍ ເພິ່ນກໍໄດ້ຝາກມາຈຳນວນ 100. ໂດຍ ບໍ່ແມ່ນ 100 ບາດໃດ໋ ຕົກໃຈບໍ່? 100 ບາດກໍເອົາ. ເພິ່ນຝາກມາ 100 ດອນເນາະ. ໂດຍ. ທີ່ວ່າເປັນເງິນບ້ານເຮົາກໍໄດ້ຢູ່ 2,100,000. ໂດຍ. ຝາກມາຫຼາຍມື້ແລ້ວແຫຼະ ກໍຖືວ່າໃຫ້ກຳລັງໃຈທີ່ວ່າຊ່ອຍວຽກໝູ່ເນາະ. ກະຕອນນີ້ກະຍັງຈັ່ງໃດພີ່ນ້ອງເອີຍ ບໍ່ໄດ້ເຮັດວຽກເຮັດງານທາງພີ້ກໍໄດ້. ແມ່ນ. ຍັງດູແລຮັກສາຕົວເອງ ກໍໄປຖ່າຍຄລິບເນາະ. ແມ່ນ ກໍພໍໄດ້ແບບເພິ່ນເປັນໝູ່ຫັ້ນແຫຼະ. ໂດຍ ເອົາ ຊິມອບລາງວັນໃຫ້ເດີລາຕີເດີ ຈຳນວນ 2,100,000 ເປັນເງິນຂອງພໍ່ວົງກັບແມ່ແລ່ນຫັ້ນແຫຼະ. ໂດຍ. ເພິ່ນຢູ່ລັດວໍຊິງຕັນເນາະ ໂດຍ ຢູ່ຕ່າງປະເທດພຸ້ນແຫຼະ. ໂດຍ ຜູ້ເພິ່ນໄດ້ຊົດຊ່ອຍ ຈັ່ງໃດກໍຝາກໃຫ້ເຈົ້າຂອບບຸນຂອບຄຸນເພິ່ນເດີ. ໂດຍ. ໂດຍເນາະ ມີແຕ່ວ່າລູກລາຕີກະຂໍຂອບບຸນຂອບຄຸນທາງພໍ່ວົງກັບແມ່ແລ່ນຫຼາຍໆເດີເນາະ ທີ່ວ່າຝາກເງິນຈຳນວນນີ້ມາໃຫ້ພວກລູກໆເນາະ. ກໍຂໍໃຫ້ພໍ່ກັບແມ່ສຸຂະພາບຮ່າງກາຍເຂັ້ມແຂງ ໃຫ້ຢູ່ດີມີແຮງເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂດຍ ສາທຸ. ໂດຍ ໂດຍ ເກັ່ງ. ໂດຍ ຂໍຂອບບຸນຂອບຄຸນພໍ່ວົງກັບແມ່ແລ່ນເດີ ໂດຍ ທີ່ສົ່ງເງິນມາໃຫ້ລູກທັງສອງ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຮ່າງກາຍແຂງແຮງ ໄປທາງໃດກະມາທາງໃດກະເດີນທາງສະດວກປອດໄພເດີ. ໂດຍ ໂດຍ ສາທຸ ສາທຸເນາະ. ກໍຄືວ່າຕັ້ງໃຈຫາເງິນຫັ້ນແຫຼະລາຕີເອີຍ ໂດຍ ພ້ອມກັນສູ້ເນາະ ອົດອອມ. ເອົາ ກໍຊິປະມານນີ້ເນາະລາຕີເນາະ. ໂດຍ ຝົນກໍຊິຕົກແຫຼະພີ່ນ້ອງເອີຍ. ໄປ ສຳລັບຄລິບນີ້ລາເລີຍເດີພີ່ນ້ອງເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ເອົາ ພີ່ນ້ອງເອີຍເນາະ ຖືວ່າຢູ່ເຮືອນພີ່ນ້ອງເອີຍ ມື້ນີ້ກໍໄດ້ພຸ້ນແຫຼະ ຈັກໜ້ອຍພຸ້ນແຫຼະ ຈັ່ງອອກໄປຂ້າງນອກເນາະ. ເພາະວ່າໄດ້ໂອກາດນີ້ພີ່ນ້ອງເອີຍ ມອບເງິນໃຫ້ນ້ອງເຂີຍ ແລ້ວກໍນ້ອງສາວເນາະ ເປັນເງິນຂອງ ພໍ່ກັບແມ່ເພິ່ນຢູ່ທາງລັດວໍຊິງຕັນພຸ້ນແຫຼະພີ່ນ້ອງເອີຍເນາະ ທາງຕ່າງປະເທດພຸ້ນແຫຼະເນາະ ເພິ່ນໄດ້ຝາກເງິນມາໃຫ້ 100 ດອນພີ່ນ້ອງເອີຍ 2 ລ້ານກັບ 1 ແສນເນາະ ອີ່ຕົນເພິ່ນກໍວ່າ ຖືວ່າໃຫ້ກຳລັງໃຈລາຕີໄດ້ຊ່ອຍວຽກໝູ່ເນາະ. ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ຂໍໃຫ້ບຸນຄ້ຳນຳສູ່ ຂໍໃຫ້ພໍ່ກັບແມ່ພົບພໍ້ແຕ່ສິ່ງດີໆເຂົ້າມາເນາະ ເຮັດທຸລະກິດການງານຄ້າຂາຍອັນໃດກໍຂໍໃຫ້ເຈົ້າລ່ຳເຈົ້າລວຍເນາະ ພົບພໍ້ແຕ່ສິ່ງດີໆ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ແລະກໍຂອບບຸນຂອບຄຸນຫຼາຍໆເນາະ ທີ່ວ່າຮັກແພງຄອບຄົວພວກລູກ ແລະກໍເບິ່ງມາຕະຫຼອດ ຕິດຕາມມາຕະຫຼອດຈົນຮອດມື້ນີ້ເນາະ ເບິ່ງຕັ້ງແຕ່ພຸ້ນແຫຼະ ເຜົາຖ່ານຢູ່ຕູບພີ່ນ້ອງເອີຍ ພໍ່ກັບແມ່ເພິ່ນວ່າ ຈົນຮອດນາງລາຕີມີຄອບຄົວມີຜົວເນາະ ເພິ່ນກໍຍັງເບິ່ງໃຫ້ກຳລັງໃຈຕະຫຼອດ ກໍຂອບບຸນຂອບຄຸນໃຫ້ເຈົ້າບຸນຄ້ຳນຳສູ່ ແລະພໍ່ແມ່ເອີຍ ຈັ່ງໃດກະລູກຜູ້ນີ້ເນາະ ກໍຊິເຮັດໜ້າທີ່ນີ້ໃຫ້ດີທີ່ສຸດເນາະ. ຕອນນີ້ຖືວ່າບໍ່ຈົບບໍ່ງາມແບບໃດເນາະ ກໍຢາກໃຫ້ພໍ່ແມ່ແນະນຳແຕ່ສິ່ງດີໆເນາະ ຄຳບອກຄຳເວົ້າຄຳວ່າຂອງພໍ່ແມ່ ແລະ FC ເນາະ ກໍເປັນແຮງບັນດານໃຈໃຫ້ບ່າວພາມີ ແລະກໍຄອບຄົວປັບປຸງພີ່ນ້ອງເອີຍ ສິ່ງດີໆເຂົ້າເນາະ. ໂດຍ ແຕ່ພີ່ນ້ອງ ດຽວຊິໃຫ້ເບິ່ງກ່ອນ ນີ້ ສາເຫດທີ່ມັນຮົ່ວເນາະ ມັນແບບຊີ້ແຫຼະພີ່ນ້ອງເອີຍ ເຮືອນຊານກໍໄດ້. ເອົາ ກະປະມານນີ້ພີ່ນ້ອງເອີຍ ເຮົາກະຊິສູ້ຕໍ່ໄປ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງ ສະບາຍດີເດີ.